ສອງ ອົງທີໜຶ່ງກໍໃຊ້ມືເບື້ອງຂວາຊູຂຶ້ນເທິງ ແລະ ອົງທີສອງ ສະເພາະຈຶ່ງຈະມີຈິດໃຈເຫຼື້ອມສັດທາເຮັດກໍ່ສ້າງແບບຈຳປາ ສ່ວນຫຼາຍເປັນຕົ້ນຈຳປາ ມີຕົ້ນຈຳປາ ຕົ້ນ ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງວິຖີລາວທົ່ວໄປ. ມື້ນີ້ຈະນຳພາຜູ້ຊົມໄປຮັບຊົມບັນຍາກາດວັດນາກໃຫຍ່. ຂ່າວມາວ່າເພິ່ນມີການປັບປຸງປ່ຽນແປງ ໂດຍສະເພາະເປັນເດີ່ນຢູ່ພາຍໃນວັດນີ້. ຕອນນີ້ຂ້າພະເຈົ້າມາຢູ່ທາງໜ້າເຂົ້າວັດນີ້ ຈະເປັນປະຕູໂຂງວັດນາກໃຫຍ່ ເຫັນຢູ່ໃນນີ້ເປັນວັດນາກໃຫຍ່ ຈະເປັນວັດນາກໃຫຍ່ ສັງເກດເບິ່ງ ວັດນາກໃຫຍ່ທີ່ຂຶ້ນກັບເມືອງສີສັດຕະນາກ ນະຄອນຫຼວງວຽງຈັນ. ຕອນນີ້ຂ້າພະເຈົ້າມາຢູ່ຖະໜົນທ່າເດື່ອ ໄປທາງເບື້ອງນີ້ກໍຈະໄປຮອດທາງຈີນາຍໂມ້ ນີ້ໄປທາງຈີນາຍໂມ້ທາງນີ້ ເຫັນຫຼັກ 3 ນີ້ແຫຼະ. ສ່ວນໄປທາງເບື້ອງນີ້ກໍຈະໄປຊອດທາງອອກໄປຮອດບຶງຂະຫຍອງ ວັດທາດຂາວ. ເຊິ່ງທາງເຂົ້າວັດນາກໃຫຍ່ນີ້ຈະເຂົ້າຮ່ອມ 1 ບ້ານທ່າພະລານໄຊ ທີ່ຂຶ້ນກັບເມືອງສີສັດຕະນາກ ນະຄອນຫຼວງວຽງຈັນ. ໄປງ່າຍມາງ່າຍ ຢູ່ແຄມທາງນີ້ເລີຍ. ກ່ອນຈະໄປຕິດຕາມຮັບຊົມ ກໍຂໍຝາກກົດໄລ ກົດຕິດຕາມ ກົດກະດິ່ງແຈ້ງເຕືອນໃນຊ່ອງສະຫວັນບັນນາ FC ເພື່ອຈະໄດ້ຮັບວິດີໂອໃໝ່ໆ ຊ່ອງວິຖີລາວທົ່ວໄປ ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ FC ໄດ້ຮັບຊົມ. ໄປ ເຂົ້າໄປໃນ ຄືວ່າເຫັນເພິ່ນມີການກະກຽມ ກຽມເຕັນບໍ? ມື້ນີ້ກໍເປັນວັນທີ 27 ເດືອນ 7 ປີ 2026 ແຕ່ວ່າໃຊ້ເວລາວ່າງໆຕອນສວຍ ໃຫ້ລາວກິນເຂົ້າກິນນ້ຳ. ຕອນນີ້ກໍເວລາ 12 ໂມງ 10 ນາທີ ຂອງວັນທີ 27 ເດືອນ 7 ປີ 2020 ເພິ່ນກຽມເຕັນ ມີຕິດທຸງຕິດຫຍັງຢູ່ໃນວັດນີ້ ເພິ່ນເຮັດຫຍັງ ເຂົ້າໄປເບິ່ງກ່ອນ. ເຂົ້າມາງ່າຍໆ ນີ້ຊິກໍໄປມີປ້າຍຢູ່ໃນ ເຂົ້າມາຢູ່ຈຸດໂຮງແຮມອຸໄລເພັດນີ້ເລີຍ. ໂອ້ ເພິ່ນເຮັດນີ້ ພຸ້ນ ຕອນນີ້ຂ້າພະເຈົ້າເຂົ້າມາຢູ່ເບື້ອງໃນວັດລະ. ໂອ້ ບ່ອນຈອດລົດ ໄດ້ແລ້ວ. ບັດນີ້ຂ້າພະເຈົ້າກໍຈະເລາະເບິ່ງກ່ອນວ່າຈະເປັນແບບໃດ. ນີ້ ຕອນນີ້ກໍເຫັນໄອ້ຈົວເພິ່ນກໍກຳລັງອະນາໄມ ອະນາໄມ ອະນາໄມເດີ່ນວັດ ທີ່ຈະມີການກະກຽມຕົບແຕ່ງ. ໄປຖາມເພິ່ນກ່ອນ. ຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ຊ່ວຍເຊຍສະໜັບສະໜູນຊ່ອງວິຖີລາວທົ່ວໄປ. ນີ້ກໍຖືວ່າອີກໜຶ່ງບັນຍາກາດວ່າງໆ ມາໃຫ້ຜູ້ຊົມໄດ້ຮັບຊົມ. ໄປເບິ່ງກ່ອນ ເພາະວ່າຈະມີປ້າຍຫຍັງ ເພິ່ນເຮັດຫຍັງຢູ່ໃນນີ້. ເພິ່ນໄດ້ກະກຽມລະ. ເບື້ອງນີ້ກໍຈະເປັນພະເຈົ້າ ເປັນພະເຈົ້າເພິ່ນຫຼໍ່ມາຕິດຕັ້ງ ຫຼືວ່າປະຕິສັງຂອນມາຢູ່ໃນ ເປັນພະປະຈຳວັນ ຄືວ່າເປັນສວຍງາມຢູ່ໃນນີ້. ເອົາ ທີ່ຈິງແລ້ວຊ່ອງສະຫວັນບັນນາກໍເຄີຍໄດ້ມາແລ້ວ. ບັດນີ້ຊ່ອງວິຖີລາວທົ່ວໄປກໍຈະພາຜູ້ຊົມມາຮັບຊົມໃນຈຸດນີ້ສຳເລັດເປັນທີ່ຮຽບຮ້ອຍ. ກໍຖືວ່າເປັນອີກໜຶ່ງທີ່ວັດ ທີ່ເຫັນນີ້ກໍເປັນພະປະຈຳວັນ. ນີ້ຈະເປັນພະປະຈຳວັນອັງຄານ ເຫັນບໍ່? ເປັນພະປະຈຳວັນອັງຄານ ເປັນພະນອນ ນີ້ສັງເກດ. ມານີ້ກໍຈະເປັນພະປະຈຳວັນພຸດທີ່ວ່າຖືບາດ ຖືບາດຢູ່ໃນນັ້ນ ພະປະຈຳວັນພຸດ. ຕໍ່ໄປກໍຈະເປັນພະປະຈຳວັນພະຫັດ ນີ້ທີ່ນັ່ງສະມາທິ ທີ່ຫຼາຍຄົນກໍຈະຄຸ້ນໆຕາ ຄຸ້ນໆຕານັ້ນເອງ ເປັນພະປະຈຳວັນພະຫັດ. ສ່ວນມາເບື້ອງນີ້ກໍຈະເປັນພະປະຈຳວັນສຸກທີ່ໃຊ້ມືຄຸມໃນສ່ວນເທິງເອິກ. ນີ້ກໍຈະເປັນພະວັນເສົາ ນີ້ພະວັນເສົາ ສັງເກດກໍຈະມີພະຍານາກເຈັດຫົວທີ່ຢູ່ທາງໃນສ່ວນເທິງນັ້ນເອງ ເປັນພະປະຈຳວັນເສົາ. ເຊິ່ງທີ່ຈິງແລ້ວພະທີ່ເພິ່ນປະຕິສັງຂອນມາຢູ່ໃນຈຸດນີ້ ກໍຈະເປັນສັດທາຂອງຄອບຄົວເດ້ ເພິ່ນກໍຈະເປັນສັດທາຄອບຄົວທີ່ວ່າຈະແຜ່ເປັນປັດໄຈເປັນເງິນບໍ ຫຼືວ່າເພິ່ນປະມານນີ້ ກໍຈະຊື້ພະມາຕິດຕັ້ງ. ໃນສ່ວນນີ້ກໍຈະເປັນພະປະຈຳວັນອາທິດ ນີ້ຈະມີແຕ່ລະອົງກໍຈະມີສັດທາຄອບຄົວເພິ່ນຢູ່ໃນນີ້ເອງ. ນີ້ພະປະຈຳວັນອາທິດ ນັ້ນກໍຄືໃຊ້ມື ສອງເບື້ອງຄຸມມາທາງເບື້ອງລຸ່ມ. ສ່ວນພະປະຈຳວັນອັງຄານ ວັນຈັນ ຂໍໂທດ ວັນຈັນກໍຈະມີໜຶ່ງມື ນີ້ເພິ່ນຈະໃຊ້ມືຊູຂຶ້ນແບບຊີ້ ວ່າ ປະຈຳວັນຈັນ ປະຈຳວັນຈັນ ນີ້ ສັງເກດງ່າຍໆ ກະຖືວ່າ ໄດ້ມາເລາະມາເບິ່ງ ໄດ້ຈັ່ງຮູ້ວ່າພະແຕ່ລະອົງຈະມີຊື່ຂອງເພິ່ນເອງ ຖ້າວ່າເຮົາບໍ່ເລາະເບິ່ງນີ້ກໍບໍ່ຮູ້ ແລ້ວກໍອາໄສປ້າຍທີ່ເພິ່ນຕິດໄວ້ໃນນີ້. ພະປະຈຳວັນຈັນກໍຈະມີສອງແບບ ສອງອົງ ອົງທີໜຶ່ງ ແລະ ອົງທີສອງ ອົງທີໜຶ່ງກໍໃຊ້ມືເບື້ອງຂວາຊູຂຶ້ນເທິງ ແລະ ອົງທີສອງກໍເປັນໃຊ້ສອງມືຂຶ້ນເທິງແບບຊີ້ ເຊິ່ງບົ່ງບອກເຖິງລັກສະນະເປັນພະປະຈຳວັນຈັນ. ແຕ່ວ່າເປັນຫຍັງເພິ່ນຈັ່ງເຮັດແບບຊີ້ ກໍສາມາດໄປສືບເບິ່ງຂໍ້ມູນໄດ້ ແຕ່ຂ້າພະເຈົ້າກໍເປັນການນຳສະເໜີຮູ້ຄ່າວໆ ເປັນແບບຊີ້. ຕ້ອງຂໍຂອບໃຈ FC ທີ່ຍັງຊ່ວຍເສຍສະໜັບສະໜູນ ແຕ່ວ່າຢາກຮູ້ຂໍ້ມູນລາຍລະອຽດກໍຕ້ອງໄປສຶກສາຕື່ມ. ຂ້າພະເຈົ້າກໍບໍ່ໄດ້ຖະໜັດເລື່ອງດ້ານນີ້ ເລື່ອງພະນີ້ ກໍມີແຕ່ວ່າອະທິບາຍເຫັນຕາມເພິ່ນຂຽນໄວ້ໃນນັ້ນ. ໃນຈຸດນີ້ກໍຈະມີພະທີ່ເພິ່ນປະຕິສັງຂອນມາຢູ່ໃນເບື້ອງນີ້ ມາໃນ ໂອ້ ຖືວ່າວັດນາກໃຫຍ່ນີ້ເປັນອີກໜຶ່ງວັດເດ້ ທີ່ວ່າເພິ່ນໄດ້ມີການປັບປຸງ ປັບປຸງປົວແປງ ສະຖານທີ່ສະອາດງາມຕາ. ໂອ້ ສວຍງາມ FC ເອີຍ ກໍຖືວ່າມາກາບມາໄຫວ້ມາສັກກາລະບູຊາໄດ້ເດີ ຢູ່ໃນນີ້ແຫຼະ ວັດນາກໃຫຍ່ທີ່ຂຶ້ນກັບເມືອງສີສັດຕະນາກ ນະຄອນຫຼວງວຽງຈັນ. ບັດນີ້ກໍຈະເດີນທາງໄປທາງເບື້ອງທາງໃດບັດນີ້? ໄປທາງນີ້ບໍ? ກະເບິ່ງຊິສອບຖາມເບິ່ງກ່ອນ ເພິ່ນກະກຽມງານ ຊິແມ່ນເພິ່ນເຮັດງານອີ່ຫຍັງວະ? ເບິ່ງກ່ອນເດີ ເພິ່ນຂຽນປ້າຍໄວ້ພຸ້ນເດ້ FC ເອີຍ ຈັກໜ້ອຍໄປອ່ານເບິ່ງກ່ອນ ໄປເບິ່ງວ່າຈຸດນັ້ນ. ອີກໜຶ່ງບັນຍາກາດທີ່ວ່າໄດ້ນຳພາຜູ້ຊົມມາຮັບຊົມ ນີ້ກໍຖືວ່າເປັນອີກໜຶ່ງຈຸດທີ່ເພິ່ນໄດ້ມີການກະກຽມ ໃນສ່ວນໃນນີ້ກໍຈະເປັນສາລາສາມັກຄີທຳ ແຕ່ຂ້າພະເຈົ້າຈະບໍ່ເຂົ້າໄປເບື້ອງໃນ ຈະບໍ່ໄດ້ເຂົ້າໄປເບື້ອງໃນ. ເພິ່ນເຮັດນີ້ກະກຽມເປັນບຸນທອດກະຖິນ ຢູ່ໃນຈຸດນີ້. ບັດນີ້ຂ້າພະເຈົ້າຈະເອົາລົດໄປເບື້ອງທາງໜ້າເພິ່ນກ່ອນ ວ່າຈະເປັນແບບໃດ. ອ້ອມຮອບບໍລິເວນນີ້ແຫຼະ ທີ່ນຳພາຜູ້ຊົມມາຮັບຊົມ. ໃນສ່ວນເບື້ອງທາງນີ້ ໂອ້ ເບິ່ງ ໄປຖາມແມ່ຈົວກັນເດີ ເພາະວ່າຂ້າພະເຈົ້າມານີ້ກໍບໍ່ໄດ້ນຳເອົາຂໍ້ມູນເບິ່ງມາກ່ອນ ເພາະວ່າມີແຕ່ພາມາຮັບຊົມ ມາເຫັນເພິ່ນກະກຽມໄວ້ນີ້ເດ້. ຊ່າງເບິ່ງ ໄປຈອດຢູ່ທາງເບື້ອງໜ້າອີກບາດໜຶ່ງ. ກໍຖືວ່າໃນຍາມສວຍໆ FC ກໍຖືວ່ານີ້ແຫຼະ ພັກຜ່ອນ ຍາມພັກຜ່ອນ ພັກຜ່ອນ ກໍເລີຍວ່າໄດ້ພາຜູ້ຊົມມາຮັບຊົມແບບຊີ້. ໂອ້ ເພິ່ນປູຫີນແລ້ວນີ້ ຈຸດນີ້ປູຫີນ ໄປມາໄດ້ສະດວກແລ້ວນີ້. ໄປຖາມເພິ່ນກ່ອນ. ເບິ່ງຖາມເພິ່ນກ່ອນເດີ. ສະບາຍດີ. ອັນກຽມເຮັດອັນບຸນບໍ່? ບຸນກັນເຫັນບໍ່? ແລ້ວລະ ແລ້ວ. ແລ້ວມື້ວັນທີ 26 ນີ້. ແລ້ວວັນທີ 26 ເນາະ. ບຸນອີ່ຫຍັງເກາະ? ບຸນ ບຸນຜ້າປ່າສາມັກຄີ ບຸນຜ້າປ່າສາມັກຄີເນາະ. ລືມ ລືມ ບຸນຜ້າປ່າ ແລ້ວວັນທີ 26 ເນາະ. ອໍ ເປັນບຸນຜ້າປ່າສາມັກຄີ ທີ່ເພິ່ນແຈ້ງໃນວັນທີ 26 ເດືອນ 7 ນະ FC ວັນທີ 26 ເດືອນ 7. ເພິ່ນແລ້ວລະ ກະຂ້າພະເຈົ້າມາຕາມຫຼັງ ກະເຫັນແຈ້ງຢູ່ ເປັນບຸນຜ້າປ່າສາມັກຄີທີ່ວັດນາກໃຫຍ່ ທີ່ຂຶ້ນກັບເມືອງສີສັດຕະນາກ ນະຄອນຫຼວງວຽງຈັນ. ກະບໍ່ເປັນຫຍັງ ເພິ່ນແລ້ວລະ ເຮົາກະມາເບິ່ງຕາມຫຼັງເພິ່ນ. ຖ້າວ່າມາມື້ວັນທີ 26 ກົງກັບວັນອາທິດຫັ້ນນະ ກະຖືວ່າໄດ້ເຫັນແຫຼະ ໃນຊ່ວງເພິ່ນເຮັດບຸນ. ກະທີ່ຈິງແລ້ວເພິ່ນກະໄດ້ມີການແຈ້ງມາແລ້ວ ຂ້າພະເຈົ້າບໍ່ໄດ້ມີເວລາມານີ້. ໂອ້ ໃນສ່ວນເບື້ອງໜ້າເພິ່ນກະໄດ້ການຕົບແຕ່ງ ເປັນບຸນທີ່ໄດ້ມາຂໍພອນນຳ ເພິ່ນວ່າ ພະປາງປະທານພອນອົງປູ່ສີສັດຕະນາກ ອົງປູ່ສີສຸດໂທ ນີ້ ອົງປູ່ສີສັດຕະນາກ ອົງປູ່ສີສຸດໂທ. ນີ້ ກະຖືວ່າເປັນບຸນຕາທີ່ໄດ້ມາເຫັນພະປາງປະທານພອນອົງປູ່ສີສັດຕະນາກ ອົງປູ່ສີສຸດໂທ. ກະຖືວ່າມາຮັບຊົມມາສັກກາລະບູຊາໄດ້ ນີ້ກະຖືວ່າເປັນສວຍງາມທີ່ເພິ່ນໄດ້ປັ້ນຢູ່ໃນແຫ່ງນີ້ເອງ. ຂ້າພະເຈົ້າຈະຍ່າງເລາະອ້ອມຮອບນີ້ ຫຼັງຈາກນັ້ນຈະໄປເບິ່ງຈຸດເບື້ອງນັ້ນພຸ້ນ ນີ້ ສັງເກດເບິ່ງ ເລາະອ້ອມຮອບນີ້ກ່ອນ. ກະຖືວ່າຍອມຮັບສີໄມ້ລາຍມືຂອງນັກປະຕິມາກຳເດີ FC ຖືວ່າສວຍງາມນີ້. ສັງເກດເບິ່ງແມ ເພິ່ນເຮັດ ກວ່າຈະໄດ້ແບບຊີ້ນີ້ຕ້ອງໃຈເຢັນໆເຮັດ ກວ່າຈະໄດ້ຮູບເກັດເພິ່ນ. ສາທຸ ສາທຸ ສາທຸ. ຮູບເກັດເພິ່ນກະໄດ້ເປັນບຸນຕາໄດ້ມາເຫັນ ເບິ່ງສັງເກດສະຫຼັກ ຖືວ່າຫຼາກຫຼາຍ ຂຸດເກາະກ່ຽວງູໄປງູມາ. ໂອ້ ເຈັດຫົວ FC ເອີຍ ເຈັດຫົວນີ້ ກະຖືວ່າກວ່າຈະໄດ້ມາເປັນຮູບເປັນຮ່າງແບບຊີ້ບໍ່ງ່າຍ ຕ້ອງເປັນຄົນໃຈເຢັນແທ້ໆ ແລະ ຄົນໃຈມັກຈົບທາງດ້ານປະຕິມາກຳນີ້ໂດຍສະເພາະ ຈຶ່ງຈະມີຈິດໃຈເຫຼື້ອມສັດທາເຮັດກໍ່ສ້າງແບບພໍ່ປູ່ແບບນີ້ຂຶ້ນມາໄດ້. ກະນອກຈາກນັ້ນແລ້ວ ຢູ່ໃນນີ້ເພິ່ນກໍໄດ້ມີການຂຽນສັດທາພະປາງປະທານພອນ ນີ້ເພິ່ນກໍຈະເປັນ ມີມູນຄ່າກໍ່ສ້າງ ມູນຄ່າກໍ່ສ້າງຂອງເພິ່ນນີ້ຢູ່ທີ່ 450 ລ້ານກີບ. ນີ້ເພິ່ນສຳເລັດນີ້ເດ້ ໃໝ່ໆໝາດໆນີ້ ພໍດີໄດ້ປີປາຍລະ ວັນທີ 18 ເດືອນ 3 2025 ຖືວ່າສຳເລັດຜ່ານມານັ້ນເອງ. ວ່າມີຂໍ້ມູນຕ່າງໆທີ່ວ່າເພິ່ນໄດ້ກໍ່ສ້າງແບບຊີ້ບໍ່. ນອກຈາກນັ້ນແລ້ວ ຢູ່ໃນໃກ້ໆນີ້ກໍຈະມີຄາຖາບູຊາພະສີສຸດໂທ ພະສີສຸດໂທນາຄະລາດ ນີ້ ທູບເກົ້າດອກ ດອກໄມ້ໜຶ່ງພວງ ນະໂມຕັດສະພະຄະວະໂຕສາມຈົບ ແລ້ວກໍໄດ້ມີກາຍະ ວາຈາ ຈິດຕັງ ອະຫັງ ວັນທາ ນາຄະທິບານີ ທິບາດີ ສີສຸດໂທ ວິສຸດ ສີສຸດໂທ ວິສຸດທິ ເທວະ ປູເຊມິ ສາມຈົບ ນີ້ກໍຖືວ່າເປັນຄຳຄາຖາບູຊາເພິ່ນເອງ. ໂອ້ໂທ້ ອົງນີ້ເປັນສີຂຽວ ເພິ່ນຈະທາເປັນສີຂຽວ ສີຂຽວ ສີຄຳ ມີສອງສີ ສວຍງາມ. ເຮົາມາຢູ່ເບື້ອງໃນ ແນມອອກໄປເບື້ອງນອກກໍສວຍງາມແບບຊີ້ເດ້ ສັງເກດເບິ່ງ. ກໍອີກໜຶ່ງບັນຍາກາດທີ່ຊ່ອງວິຖີລາວທົ່ວໄປກໍໄດ້ໃຊ້ເວລາວ່າງໆທີ່ນຳພາ FC ມາຮັບຊົມ ກໍຖືວ່າເປັນອີກໜຶ່ງສະຖານທີ່ ເຊິ່ງເປັນສະຖານທີ່ສັກກາລະບູຊາ ແຕ່ສະຖານທີ່ທ່ອງທ່ຽວທາງດ້ານວັດທະນະທຳຫັ້ນແຫຼະ ເປັນວັດວາອາຮາມ ແລະກໍອີກອື່ນໆ ກໍມາຮັບຊົມຮັບທ່ຽວໄດ້. ບັດນີ້ຈະກັບເຂົ້າໄປເບິ່ງຈຸດມີພະຢູ່ໃນພູນຈຸດນັ້ນ ກໍເປັນວັດນາກໃຫຍ່ນີ້ ຂ້າພະເຈົ້າຈະຍ່າງໄປທາງຊື່ ລັດຊື່ກ່ອນເດີ. ໂອ້ ມີຫຼາຍອົງ. ນີ້ຈະເລີ່ມຈາກຈຸດນີ້ໄປ ຖືວ່າອ້ອມຮອບນີ້ເພິ່ນກໍໄດ້ປູກະໂລ້ສວຍງາມແລ້ວ. ຂ້າພະເຈົ້າຈະຍ່າງອ້ອມຮອບນີ້ກ່ອນ ຫຼັງຈາກນັ້ນຈະຂຶ້ນໄປເທິງ ເພິ່ນວ່າມີຫຍັງຢູ່ເທິງ ໄປຂຶ້ນໄປເທິງ ອ້ອມຮອບກ່ອນເດີ. ອ້ອມຮອບແບບໄວໆ. ນີ້ກໍຈະມີທາງເຂົ້າໄດ໋ ຊິມີທາງເຂົ້າຢູ່ນີ້ ນີ້ມີທາງເຂົ້າ. ຈັກໜ້ອຍຂ້າພະເຈົ້າຈະຂຶ້ນໄປເທິງ ອ້ອມຮອບກ່ອນ. ອ້ອມຮອບແລ້ວຈັ່ງຊິຂຶ້ນເທິງບາດນີ້. ຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ຊ່ວຍເຊຍສະໜັບສະໜູນຊ່ອງວິຖີລາວທົ່ວໄປ ເພື່ອຈະໄດ້ມີການອັບເດດນຳພາບບັນຍາກາດຢູ່ໃນ ບໍ່ວ່າຈະເປັນທາງວັດວາອາຮາມອື່ນໆ ຢູ່ທາງໃນນະຄອນຫຼວງວຽງຈັນ ແລະ ຢູ່ໃນຕ່າງແຂວງ ກໍສຸດແລ້ວແຕ່ຖ້າມີໂອກາດໄດ້ມີເວລາ FC ເອີຍ. ນີ້ກໍຖືວ່າໂພນ ຫຼືວ່າຮູບພະຍານາກ ນີ້ຢູ່ໃນຈຸດນີ້ ສັງເກດນີ້ເພິ່ນຂຽນໂພນ ຫຼື ຮູບພະຍານາກນັ້ນເອງ. ກໍຈະມີແຕ່ລະຈຸດແຕ່ລະປ້າຍນະ ແຕ່ລະວັດເພິ່ນກໍຈະມີການຂຽນປ້າຍແບບຊີ້ແຫຼະ. ນີ້ຈະເປັນວັດນາກໃຫຍ່ ເປັນດິນແດນທີ່ສັກສິດ ວັດນາກໃຫຍ່ ຍິນດີຕ້ອນຮັບທຸກທ່ານ. ໂອ້ ສວຍງາມ ບັນຍາກາດຖືວ່າໃນຍາມຕອນສວຍຂອງວັນທີ 27 ເດືອນ 7 ປີ 2026 ທີ່ຊ່ອງວິຖີລາວທົ່ວໄປໄດ້ນຳພາຊົມມາຮັບຊົມ. ບາດນີ້ກໍຍ່າງອ້ອມຮອບ 360 ອົງສາ ຫຼັງຈາກນັ້ນຈະຂຶ້ນໄປໃນສ່ວນເທິງ. ທີ່ຈິງແລ້ວຖ້າເຮົາມາວັນທີ 26 ນີ້ກໍຈະເຮັດເປັນງານບຸນຜ້າປ່າ. ໄປອ້ອມຮອບ. ສາທຸ ສາທຸ ສາທຸ. ຜູ້ຂ້າກໍໄດ້ເປັນບຸນຕາເຈດຕະນາ ທີ່ວ່າມີຄວາມຕັ້ງໃຈມາເບິ່ງ ໃຊ້ເວລາວ່າງໆມາເບິ່ງເດ້. ຄິດວ່າສວຍງາມແທ້ໆ ຖືວ່າເປັນການຕົບແຕ່ງນັກປະຕິມາກຳເພິ່ນ ກວ່າຈະໄດ້ເປັນຊິ້ນເປັນສ່ວນຂຶ້ນມາຢູ່ໃນນີ້ນີ້ກໍບໍ່ງ່າຍເດ້. ກວ່າຈະໄດ້ພະອົງໜຶ່ງຮູບປັ້ນເຮັດຂຶ້ນມານີ້ບໍ່ງ່າຍ FC ເອີຍ. ກວ່າຈະເຮັດໃຫ້ມີຄົນລຸ້ນຫຼັງ ຫຼືວ່າຄົນໃນຍຸກປັດຈຸບັນໄດ້ເຫັນມາສັກກາລະບູຊາກາບໄຫວ້ ເຊິ່ງເປັນຄວາມເຊື່ອຂອງສາສະໜາພຸດທີ່ເຊື່ອຖືກັນມາຫຼາຍເຊັ່ນຄົນ. ໃນຈຸດອ້ອມຮອບນີ້ກໍຈະເຫັນສັງເກດມີພະຍານາກຫຼາຍຕົວທີ່ໄດ້ເອົາຫາງກ່າຍຂຶ້ນໄປເທິງບໍ່ ລອຍມາຈາກປາກຊ້າງບໍ່ ປາກເບື້ອງເທິງພຸ້ນລະ. ໄປ ຂຶ້ນໄປເບິ່ງເບື້ອງເທິງກ່ອນ ຈະເປັນແນວໃດ. ໄປເບິ່ງເບື້ອງເທິງ. ໃນສ່ວນອ້ອມຮອບນີ້ຖືວ່າ ໂອ້ ສະອາດ ໂອ້ ແມ່ນຫຍັງອັນນີ້? ມີເຕົ່າ ມີເຕົ່າ ມີຊ້າງ ເຕົ່າ ຊ້າງອື່ນໆນີ້ອ້ອມຮອບຢູ່ໃນຕົ້ນຄູນ. ອໍ ຕົ້ນແຕ້ບໍ? ນີ້ບໍ່ແມ່ນຕົ້ນຄູນ ຕົ້ນໄມ້ແຕ້ນີ້ ໄມ້ອີ່ສັງອັນນີ້? ໄປ ຂຶ້ນໄປເບິ່ງໃນສ່ວນເທິງບາດນີ້. ມີທາງຂຶ້ນຢູ່ທາງເບື້ອງທາງໜ້າ. ນີ້ທາງເຂົ້າທາງເບື້ອງໜ້ານີ້ FC ເອີຍ ຈະເຂົ້າໄປເບິ່ງ ນີ້ລອດ ມີບ່ອນລອດຢູ່ໃນນີ້ ນີ້ ຈຸດເຂົ້າມີຈຸດດຽວ ນີ້ເຂົ້າອອກຈຸດດຽວ ນີ້ຈະເຂົ້າໄປ ອຶບ ອຶບ ກົ້ມເຂົ້າໄປຫົວຕ່ຳ ນີ້ຈະຂຶ້ນໄປເທິງພຸ້ນ ຈະເປັນແບບໃດ? ສວຍງາມ ຖືວ່າເປັນອັນນ່າ ອີກໜຶ່ງຈຸດທີ່ວ່າມີນັ້ນເດ້ ມີຕົ້ນໝາກ ຕົ້ນຈຳປາ ສ່ວນຫຼາຍເປັນຕົ້ນຈຳປາ ມີຕົ້ນຈຳປາ ຕົ້ນຫຍັງ ມີໝາກມ່ວງບໍ່? ສ່ວນຫຼາຍເປັນຕົ້ນຈຳປາ ຕົ້ນຕີນເປັດ ໃນສ່ວນຕົວນັ້ນກໍ ທ່ານກໍເປັນຕົ້ນຕີນເປັດ ເອີຍ ຕົ້ນຕີນຈຳປາ ຂໍໂທດ ເວົ້າຜິດນີ້ ຂຶ້ນໄປ ຄ່ອຍຂຶ້ນ ຢ້ານມັນມື່ນເດ້ ຊິຄ່ອຍຂຶ້ນຄ່ອຍລົງ. ຈຸດ ໄປ ທີ່ວ່າການກໍ່ສ້າງແຕ່ລະຄັ້ງນີ້ກໍເປັນສັດທາ ພໍ່ອອກແມ່ອອກ ອອກຕົນໂຍມ ເປັນຄອບຄົວຂອງບຸກຄົນ. ໂອ້ ຂຶ້ນມາແລ້ວສວຍງາມ. ນີ້ ນອກຈາກນັ້ນແລ້ວເພິ່ນກໍໄດ້ ມາກາບມາໄຫວ້ນ້ຳຂຽວນ້ຳແດງຢູ່ໃນແຫ່ງນີ້. ສາທຸ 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 ຜູ້ຂ້າກໍໄດ້ເປັນບຸນຕາທີ່ໄດ້ມາເຫັນ ແລະ ພາ FC ມາເບິ່ງສະຖານທີ່ທ່ອງທ່ຽວທາງດ້ານວັດທະນະທຳ ເຊິ່ງເປັນຄວາມເຊື່ອຂອງສ່ວນບຸກຄົນ ເລື່ອງເຮັດບຸນເຮັດທານ. ນີ້ເຫັນບໍ່ ປີ ກໍຈະເປັນພະຍານາກເຈັດຫົວ ເຈັດຫົວຢູ່ໃນນີ້. ໃນສ່ວນເທິງທີ່ວ່າເຂົ້າມາກໍເຢັນສະບາຍ ເພາະວ່າມີຕົ້ນຕີນ ຕົ້ນຈຳປາ ຂໍໂທດ ບໍ່ແມ່ນຕົ້ນຕີນເປັດ ຕົ້ນຈຳປາເພິ່ນປູກອ້ອມຮອບຢູ່ໃນນີ້. ເວລາຖ້າວ່າເຮົາແນມເທິງລົງໄປກໍຈະເປັນແບບຊີ້ ສັງເກດເບິ່ງ. ຖ້າເປັນຍາມບຸນຍາມທານນະ ກໍຈະມີພໍ່ອອກແມ່ອອກອອກຕົນໂຍມເຕັມເລີຍ ຍ່າງອ້ອມຮອບບໍ່ນີ້ ເຊິ່ງເປັນຮີດຄອງປະເພນີທີ່ເຊື່ອຖືກັນມາຫຼາຍເຊັ່ນຄົນ ທີ່ຖືກສາສະໜາພຸດເດີ ໂດຍສະເພາະແມ່ນຖືກສາສະໜາພຸດ ສ່ວນສາສະໜາອື່ນໆຫັ້ນຈຶ່ງວ່າກັນ. ມາຢູ່ນີ້ກໍເຢັນດີແຫຼະ ເຢັນດີ ຮົ່ມໄມ້ຕະຫຼອດເລີຍ. ທີ່ຈິງແລ້ວຢູ່ໃນວັດນາກໃຫຍ່ນີ້ກະ ເພິ່ນເຮັດບຸນກະຖິນ ຫາກໍສຳເລັດເສັດສິ້ນໃນວັນທີ 26 ເດືອນ 7 ທີ່ຜ່ານມາ. ມື້ນີ້ກໍເປັນວັນທີ 26 ເດືອນ 7 ທີ່ຜ່ານມາ ກໍຄືວັນອາທິດວານນີ້ຫັ້ນແຫຼະ. ມື້ນີ້ເປັນວັນທີ 27 ເດືອນ 7 2026 ແລ້ວເດ້. ຂ້າພະເຈົ້າບໍ່ມີເວລາມາ ກໍເລີຍວ່າມາຍ້ອນຫຼັງ. ໄປ ລົງໄປບາດນີ້. ໃນສ່ວນເບື້ອງນັ້ນພຸ້ນກໍຈະເປັນກຸຕິ ແລະ ເປັນບ່ອນນອນຂອງຄູບາບໍ? ບໍ່ແມ່ນໃດ໋ ບໍ່ແມ່ນ ບໍ່ແມ່ນ ບໍ່ຜິດກໍຂໍອະໄພ ຄືຊິບໍ່ແມ່ນ. ຊິກຸຕິຫັ້ນແຫຼະ ກຸຕິບ່ອນນອນຂອງຄູບາ. ລົງໄປ ລົງໄປ. ອອກທາງເກົ່າ ຂຶ້ນທາງນີ້ ອອກທາງນີ້ ລອດພະຍານາກ ປຶບ ນີ້ບາດນີ້ ໄປບາດນີ້. ກໍຖືວ່າໄດ້ພາຜູ້ຊົມມາຮັບຊົມອ້ອມຮອບໃນເຂດວັດນາກໃຫຍ່ເປັນທີ່ຮຽບຮ້ອຍ FC ເອີຍ. ກໍຖືວ່າໄປແບບໄວໆ ມາໄວໆ. ພຸ້ນ ອອກນີ້ຖືວ່າທາງເຂົ້າທີ່ຈະມີຢູ່ສອງທາງຫຼັກ ໄປເບື້ອງນີ້ອອກໄປທາງວັດ ທາງບ້ານ ສ່ວນອອກໄປທາງເບື້ອງທີ່ເຂົ້າມາເບື້ອງຕົ້ນວິດີໂອຫັ້ນກໍແມ່ນມາຈາກຖະໜົນທ່າເດື່ອ. ເຮົາຈະເຂົ້າອອກສອງທາງ ທາງໃດກໍໄດ້. ຄືທາງເບື້ອງນີ້ນະ ອອກໄປກໍເປັນບ້ານວັດນາກໃຫຍ່ ທີ່ຂຶ້ນກັບເມືອງສີສັດຕະນາກ ນະຄອນຫຼວງວຽງຈັນ. ອັນນີ້ ກະເປັນຈັ່ງໃດ FC ມາຮອດນີ້ ການນຳສະເໜີວິດີໂອຕອນນີ້ຈະຂໍຈົບພຽງເທົ່ານີ້. ພົບກັນໃໝ່ໃນຕອນຕໍ່ໄປ. ຂໍລາກ່ອນ. ບາຍບາຍ.